ນ້ອງສາວເບວເພິ່ນຕຳຫູກ ຫູກກໍງາມ ຜ້າກໍງາມ ຄົນກໍແຮງງາມກວ່າ. ບໍ່ ຮີດເຂົາຈະນອນ ຄັນເວລາມີດອງມີຫຍັງກໍເອົາແພນີ້ໃຫ້ບໍ່ນ້ອງ? ເອີ ເອົາແພຕົວນີ້ໃຫ້ເລີຍ. ໃຫ້ຈັກຜືນໃຫ້ແມ່ຍ່ານະ? ບໍ່ຮູ້ ຍັງບໍ່ໄດ້ເຄີຍເນາະ. ອີງຕາມຊິໃຫ້ບໍ່? ແມ່ນ ຍັງບໍ່ ເອີ ຍັງບໍ່ມີແມ່ຍ່າເດີ ບໍ່ຈັກ. ແມ່ນ. ຢາກໄດ້ຢູ່ບໍ່ແມ່ຍ່າ? ຢາກໄດ້. ເອີຍ ສົມມຸດວ່າສຸນ້ອງໄດ້ຜົວໄປນີ້ ຕົວຢ່າງວ່ານ້ອງມັກແບບວ່າແຕ່ງໜ້າບໍ່ ຫຼືວ່າແບບບໍ່ແຕ່ງ? ນ້ອງມັກແບບໃດ? ມັກແຕ່ງໜ້າ. ມັກແຕ່ງໜ້າ. ແມ່ນ. ມັກແຕ່ງໜ້າແລ້ວຈະງາມເນາະ. ແມ່ນ. ເພາະວ່າຈຸດພິເສດຫຼັກໆ ຄືແຖວເຂດຊົນນະບົດເຮົາບໍ່ມັກໃຫ້ເມຍແຕ່ງໜ້າແຕ່ງຕາ. ແມ່ນ ພີ່ນ້ອງເອີຍ ເຂົາຢ້ານຜູ້ບ່າວມັກບໍ່ ຫຼືວ່າຫ່ວງເນາະ ຫ່ວງຢ້ານເມຍງາມ. ກໍຄືເຮົານີ້ໃຫ້ເມຍງາມເດ້ ເມຍບໍ່ແຕ່ງນີ້ວ່າບໍ່ໄດ້ ແຕ່ງບໍ່ໃຫ້ຍ່າງນຳກົ້ນຊ້ຳ. ແມ່ນ. ມາພໍ້ນ້ອງສາວເບວເພິ່ນກຳລັງ ຊິຕຳ ຕຳຫູກເນາະ. ຫູກໃຜນີ້ນ້ອງ? ບໍ່ ຫູກແມ່. ແມ່ນ. ອໍ ເອົາ ນ້ອງຕຳຕະຫຼອດບໍ່ນ້ອງເບວ? ແມ່ນ. ສະບາຍດີແມ່. ສະບາຍດີ. ເອີ ນ້ອງງາມຄືເກົ່າ. ບໍ່ນ້ອງເບວ ຕຳແພບໍ່ນີ້ນະ? ເຮັດແພຕິ? ແພຫຍັງ? ເອີ້ນແພຕະລອງເນາະ ແພຕະລອງ ແພຕະໂລ ຕະໂລ ຕະລອງ ພາສາໄທເຮົາຕະລອງພີ່ນ້ອງ. ງາມ ງາມພີ່ນ້ອງ. ບໍ່ໄດ້ເຫັນ. ເອົາ ບໍ່ໄດ້ອອກວຽກອອກສວນບໍ່ນ້ອງ? ອອກ. ອອກແລ້ວມາແລ້ວ. ແມ່ນ. ມື້ພັກຜ່ອນເນາະ ພັກຜ່ອນແລ້ວມາຕຳຫູກຕໍ່ພີ່ນ້ອງເອີຍ. ຊີ້ແຫຼະຊາວຊົນນະບົດເຮົາ. ຕຳໃຫ້ອ້າຍເບິ່ງດູ ເປັນຢູ່ບໍ່? ເປັນຢູ່ບໍ່? ເອີ ເປັນຢູ່ ຕຳເບິ່ງເນາະ. ສອງອັນນັ້ນຕິ ຢຽບນະ ປ່ຽນຂຶ້ນປ່ຽນລົງຕິ. ແມ່ນ. ເອີ ເອົາລອງຕຳເບິ່ງຫັ້ນ. ນ້ອງສາວເບວເພິ່ນຕຳຫູກ ຫູກກໍງາມ ຜ້າກໍງາມ ຄົນກໍແຮງງາມກວ່າ. ນ້ອງສາວເບວລາພີ່ນ້ອງເອີຍ. ຕຳຜ້າໄວ້ໃຫ້ແມ່ຍ່າບໍ່ຈັກ. ບໍ່ ຮີດເຂົາຈະນອນ ຄັນເວລາມີດອງມີຫຍັງກໍເອົາແພນີ້ໃຫ້ບໍ່ນ້ອງ? ແມ່ນ. ເອີ ເອົາແພຕົວນີ້ໃຫ້ເລີຍ. ຈັກຜືນຊະນ້ອງເບວ? ບໍ່ ເອົາໃຫ້ຈັກຜືນໃຫ້ແມ່ຍ່ານະ? ບໍ່ຮູ້ ຍັງບໍ່ໄດ້ເຄີຍເນາະ. ອີງຕາມຊິໃຫ້ບໍ່? ແມ່ນ ຍັງບໍ່ ເອີ ຍັງບໍ່ມີແມ່ຍ່າເດີ ບໍ່ຈັກ. ແມ່ນ. ຢາກໄດ້ຢູ່ບໍ່ແມ່ຍ່າ? ຢາກໄດ້. ເອີຍ ພີ່ນ້ອງເອີຍ ໜຸ່ມໂສດຄົນໃດທີ່ວ່າສົນໃຈກໍຈັບຈອງນ້ອງໄດ້ພີ່ນ້ອງເອີຍ ເພາະວ່ານ້ອງເພິ່ນກໍຢາກໄດ້ຜົວ ແລ້ວກໍຢາກໄດ້ແມ່ຍ່າເນາະ. ແມ່ນ. ພີ່ນ້ອງເອີຍ ຄືວ່າມີສິ້ນມີຫຍັງອີກບໍ່ນ້ອງເບວ? ມີ. ຕຳສິ້ນກໍໄດ້ແມ່ນບໍ່? ໄດ້. ເອີ ໃຫ້ເພິ່ນ ຫຼາຍຜືນເດ້ນີ້ເດ້. ຕຳແພພີ່ນ້ອງເອີຍ ເປັນຫູກ ພີ່ນ້ອງເອີຍ. ເຮືອນ ແມ່ນ້ອງໄປໃສແມ່ນ້ອງ? ຢູ່ເຮືອນ. ເອີ ຢູ່ເຮືອນ. ເອົາ ກັບມາແຕ່ໄຮ່ແຕ່ສວນແຫຼະເນາະ. ຕອນແລງໄປບໍ່ນ້ອງເບວ ໄປສວນນະ? ໄປ. ໄປເຮັດຫຍັງຕອນແລງ? ຄືໄຮ່. ຄືໄຮ່. ສຸອ້າຍວ່າຊິໄປນຳໄດ້ບໍ່? ໄປ. ນີ້ພີ່ນ້ອງເອີຍ ລອງຖາມເບິ່ງທີມງານກ່ອນວ່າຊິໄປບໍ່ເນາະພີ່ນ້ອງເນາະ. ຄືໄຮ່ແລ້ວກໍຈູດໄຮ່ ຄືໄຮ່ແລ້ວກໍອີຫຍັງ ຄືສັກໄຮ່ບາດນີ້ເນາະ. ແມ່ນ. ກິນເຂົ້າແລ້ວບໍ່? ຍັງ. ກິນເຂົ້າເຊົ້າກິນແລ້ວບໍ່? ຍັງ. ສະເພາະດອກຈັ່ງງາມ ຫຸ່ນກໍດີ. ບໍ່ໄດ້ກິນເຂົ້າເຊົ້າເລີຍແຫຼະ ອອກໄປເຮັດວຽກກ່ອນ. ແມ່ນ. ກັບມາແລ້ວຈຶ່ງກິນເຂົ້າເຊົ້າ. ແມ່ນ. ອໍ ຈັກໂມງ ເຂົ້າເຊົ້າ ນ້ອງກິນເຂົ້າເຊົ້າປົກກະຕິ? 12 ໂມງຫັ້ນ. ເຂົ້າເຊົ້າ 12 ໂມງ 1 ໂມງເດ້ ບໍ່ໄກ. ສະແດງວ່າມື້ໜຶ່ງກິນສອງຄາບເນາະ. ບາງທີກໍຄາບດຽວບໍ່ຈັກ ມີບໍ່? ແມ່ນ. ບາງເທື່ອກິນ 12 ໂມງ ແລ້ວກໍ 6 ໂມງອີກເທື່ອໜຶ່ງ 6 ໂມງ 7 ໂມງ. ເອີ ພີ່ນ້ອງ ນ້ອງຕັ້ງບໍ່ຢາກບໍ່ ຫຼືມັນບໍ່ມີອາຫານ? ບໍ່ ບໍ່ຢາກ. ບໍ່ຢາກ. ມັນເຄີຍແລ້ວເນາະ. ແມ່ນ. ເຄີຍອົດແລ້ວກໍເລີຍອົດພີ່ນ້ອງເອີຍ. ປ່ຽນມຸມໜ້ອຍໜຶ່ງພີ່ນ້ອງເອີຍ ຖ່າຍຍາກໆແດ່. ເອົາມຸມດຽວມັນຢ້ານ FC ເບື່ອພີ່ນ້ອງ ເລີຍເອົາຫຼາຍໆມຸມໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນພີ່ນ້ອງເອີຍ. ອັນນະ ນ້ອງເບວ ເວລາກາງຄືນນີ້ນ້ອງເຄີຍຕຳຫູກນີ້ ມີບໍ່ຜູ້ບ່າວຂຶ້ນມາລົມນ້ອງຢູ່ໃນເວລາຕຳຫູກນີ້ມີບໍ່? ບໍ່ມີ. ບໍ່ມີບໍ່? ແມ່ນ. ບັດໄປລົມໃຊ່ ລົມຜູ້ບ່າວຢູ່ຕາລາງ. ແມ່ນ. ເອີ ສະແດງວ່າຮີດຂອງຊຸນ້ອງນີ້ ລົມຜູ້ບ່າວນີ້ລົມທາງອື່ນບໍ່ນ້ອງ? ແມ່ນ. ບໍ່ໄດ້ລົມຢູ່ເຮືອນເນາະ. ຍາກເດ້ບໍ່ໄດ້ ກໍຜິດຮີດເພິ່ນເດ້. ແມ່ນ. ຕ້ອງໄດ້ລົມຢູ່ຕາລາງ. ຄືນ້ອງວ່າຍັງບໍ່ກິນເຂົ້ານີ້ ຊຸນ້ອງມາແຕ່ວຽກ ນ້ອງມີແລ້ວບໍ່ອາຫານກຽມໄວ້? ບໍ່ມີ. ຊິກິນກັບຫຍັງຊັ້ນນ້ອງເບວ? ກັບໜໍ່ໄມ້. ໜໍ່ໄມ້. ໜໍ່ໄມ້ມາ ເອົາມາແຕ່ໄຮ່. ແມ່ນ. ມີໜໍ່ໄມ້ແລ້ວຍາມນີ້ເນາະ. ແມ່ນ. ຝົນຕົກໃໝ່ພີ່ນ້ອງເອີຍ ຫາກໍຝົນຕົກໄດ້ 3-4 ມື້ຫຼັງນີ້. ສະແດງວ່າຊຸນ້ອງນີ້ກິນອາຫານຕາມລະດູການເນາະ. ແມ່ນ. ມີຫຍັງກໍກິນຕາມນັ້ນ. ແມ່ນ. ພີ່ນ້ອງ ຄັນບໍ່ມີໜໍ່ໄມ້ເດ້ຊະ ກິນຫຍັງ? ກິນແຕ່ແຈ່ວ. ກິນເຂົ້າກັບແຈ່ວ. ແມ່ນ. ສ່ວນຫຼາຍນີ້ໄປສວນນີ້ບໍ່ສູ່ຖືເຂົ້າຖືນ້ຳໄປແມ່ນບໍ່ນ້ອງເບວ? ຖືບໍ່? ຖືຢູ່. ບາດຖືບາດບໍ່ເນາະ. ແມ່ນ. ເພາະສ່ວນຫຼາຍນະມາກິນເຂົ້າຢູ່ເຮືອນພີ່ນ້ອງ ແຕ່ຕອນແລງໄປໃໝ່ ຖ້າສວນໄຮ່ບໍ່ໄກ ຄັນໄກກໍຈະບໍ່ໄປນອນພຸ້ນເລີຍຈັກ. ເຄີຍບໍ່ ສະນ້ອງໄປນອນຢູ່ພຸ້ນ ຢູ່ໄຮ່ ເຄີຍບໍ່? ເຄີຍ. ພີ່ນ້ອງເອີຍ ລຳບາກແຮງພີ່ນ້ອງເອີຍ ເພາະວ່າເຂົາເຈົ້າເຮັດໄຮ່ເຮັດຮົ້ວເຮັດສວນໄກເນາະ. ປານນັ້ນເຂົ້າກໍຍັງບໍ່ງາມເດ້ ບາງເທື່ອເດ້. ຢູ່ໄຮ່ ແຕ່ວ່າແມ່ບໍ່ສະບາຍກໍເລີຍເມືອ. ອໍ ແມ່ບໍ່ສະບາຍ. ແມ່ນ. ປົກກະຕິກໍຢູ່ໄຮ່ແຫຼະມາກ່ອນ. ເປັນຫຍັງແມ່ນ້ອງ ແມ່ນ້ອງອັນນັ້ນບໍ່ ເປັນໄຂ້ບໍ່? ແມ່ນ 5 ມື້ແລ້ວ. ຈັກມື້ລະ? 5 ມື້. 5 ມື້ແລ້ວເປັນໄຂ້ຫະ? ແມ່ນ. ຍັງບໍ່ດີຢູ່? ຍັງ. ບໍ່ໄດ້ໄປອັນນັ້ນບໍ່? ບໍ່ໄດ້ໄປໂຮງໝໍຊື້ຫວານຊື້ຢາບໍ່ນ້ອງເບວ? ບໍ່. ບໍ່ໄດ້ກິນຢາເລີຍ? ບໍ່ມີເງິນ. ບໍ່ມີເງິນຊື້ຢາ. ແມ່ນ. ເຮັດແນວຊັ້ນໃຫ້ມັນເຊົາເອງບໍ່? ແມ່ນ. ປະໃຫ້ເຊົາເອງເລີຍ. ກິນຮາກໄມ້ຮາກຕອກພີ່ນ້ອງ ກິນຮາກໄມ້ໃນແລ້ວກໍເຊົາເອງຮອດຍາມ ເຂົາເຈົ້າເຊື່ອແບບນັ້ນເນາະ. ແມ່ນ. ສ່ວນຫຼາຍເຂດນອກຈະບໍ່ໄດ້ໃຊ້ຢາ ຖ້າວ່າບໍ່ໜັກແຮງອີ່ຫຼີ. ຈັກໂມງນ້ອງຊິອອກໄປເຮັດວຽກຕອນ? ປະມານ 3 ໂມງ 4 ໂມງ. 3-4 ໂມງ. ແລ້ວຈັກໂມງມາຊັ້ນນີ້? 6 ໂມງ. 6 ໂມງແລງ. ມາກໍອາບນ້ຳແລ້ວນອນເລີຍ. ແມ່ນ. ບາງເທື່ອບໍ່ກິນຮອດເຂົ້າພີ່ນ້ອງ ສົງໄສ. ຈາກທີ່ວ່ານ້ອງເພິ່ນ ຕຳຜ້າຕຳແພແລ້ວໜ້ອຍໜຶ່ງ. ແມ່ນ. ໃຫ້ເພິ່ນມານັ່ງພັກຜ່ອນກ່ອນ ກະເທີນທີມງານເຮົາມາຮອດແລ້ວພີ່ນ້ອງເອີຍ. ແລ້ວແລ້ວບໍ່ນ້ອງຕຳຫຸ່ງ? ຍັງ. ຮະ? ຍັງ. ຍັງບໍ່ທັນແລ້ວຊ້ຳ. ແມ່ນ. ແຕ່ວ່າພັກຜ່ອນກ່ອນ. ແມ່ນ. ປົກກະຕິຕຳຈົນສຸດຝາຍພຸ້ນບໍ່ນ້ອງເບວ? ແມ່ນ. ສ່ວນຫຼາຍເຂົາຂາຍບໍ່ ຫຼືເຂົາໃຊ້ນະ? ຂາຍ. ໃຊ້ເນາະ. ຊຸນ້ອງໃຊ້ບໍ່? ຊຸນ້ອງໃຊ້ເອງບໍ່ສ່ວນຫຼາຍ? ແມ່ນ. ຜູ້ຊາຍຫຼືຜູ້ຍິງໃຊ້? ຜູ້ຊາຍກໍໄດ້ ຜູ້ຍິງກໍໄດ້. ຜູ້ຍິງກໍໄດ້ ຜູ້ຊາຍກໍໄດ້. ແມ່ນ. ຜູ້ຍິງໃຊ້ໄດ້ ຜູ້ຊາຍໃຊ້ດີຕິ? ຮະ? ໃຊ້ໄດ້ເບິດສອງ. ໃຊ້ເບິດເນາະ. ເພາະວ່າຜ້ານີ້ເຂົາມັກໃຊ້ເດ້ແຖວນອກນະ ແຖວໃນເມືອງເຮົາກໍແຖວອັນນີ້ ເຂົາຫຍັງ ເຂົາເວລາໄປເຮັດວຽກເຮັດ ໄປໄຮ່ໄປສວນແລ້ວຮັດແອວຮັດຫຍັງຫັ້ນນະ. ແມ່ນ. ພໍໄດ້ເຊັດເຫື່ອເຊັດຮອຍພີ່ນ້ອງເອີຍ. ຄືຮີດຂອງຊຸນ້ອງນີ້ ເວລາແຕ່ງງານໄປແລ້ວນີ້ ໃສ່ສົ້ງໃສ່ຫຍັງບໍ່ໄດ້ເນາະ? ແມ່ນ. ໃສ່ແພ ຕຸ່ມແພນີ້ໄດ້ບໍ່? ຕຸ່ມແພ ຕຸ່ມແພກໍບໍ່ໄດ້. ໃສ່ສິ້ນຢ່າງດຽວ. ແມ່ນ. ຍາມນອນກໍນຸ່ງສິ້ນ. ບັດເວລາໃສ່ສົ້ງນີ້ສະ ຕ້ອງເອົາສິ້ນຢູ່ນອກແມ່ນບໍ່? ຄືອ້າຍເຫັນຄືວ່າໃສ່ສົ້ງຢູ່ໃນ ແລ້ວກໍເອົາສິ້ນອອກນອກ. ແມ່ນ. ແບບນັ້ນລະໄດ້. ແມ່ນ. ຢາກແຕ່ງໜ້າແຕ່ງຕາໄດ້ສະ ແບບໃຫ້ງາມໆ ອັນນີ້ບໍ່ໄດ້ບໍ່? ບໍ່. ບໍ່ໄດ້ອີກ. ແມ່ນ. ຊຸມນ້ອງບໍ່ຢາກແຕ່ງບໍ່ ສົມມຸດວ່າ ນ້ອງເບວ ຢາກຄືກັນ. ແມ່ນ. ສົມມຸດວ່າຊຸນ້ອງໄດ້ຜົວໄປນີ້ ຕົວຢ່າງວ່ານ້ອງມັກແບບວ່າແຕ່ງໜ້າບໍ່ ຫຼືວ່າແບບບໍ່ແຕ່ງ? ນ້ອງມັກແບບໃດ? ມັກແຕ່ງໜ້າ. ມັກແຕ່ງໜ້າ. ແມ່ນ. ມັກແຕ່ງໜ້າແລ້ວຈະງາມເນາະ. ແມ່ນ. ເພາະວ່າຈຸດພິເສດຫຼັກໆ ກໍຄືແຖວເຂດຊົນນະບົດເຮົາບໍ່ມັກໃຫ້ເມຍແຕ່ງໜ້າແຕ່ງຕາ. ແມ່ນ. ພີ່ນ້ອງເອີຍ ເຂົາຢ້ານຜູ້ບ່າວມັກບໍ່ ຫຼືວ່າຫ່ວງເນາະ ຫ່ວງຢ້ານເມຍງາມ ກໍຄືເຮົານີ້ໃຫ້ເມຍງາມເດ້ ເມຍບໍ່ແຕ່ງນີ້ວ່າບໍ່ໄດ້. ເມຍບໍ່ແຕ່ງ ບໍ່ໃຫ້ຍ່າງນຳກົ້ນຊ້ຳ. ແມ່ນ. ຄືນ້ອງໆເພິ່ນກໍຢາກແຕ່ງ ແຕ່ວ່າຄັນແຕ່ງງານ ເອົາຜົວໄປແລ້ວຕ້ອງປະຕິບັດຕາມຮີດຕາມຄອງຂອງເຮືອນທາງຜົວ. ແມ່ນ. ຜົວເຮັດແນວໃດກໍເຮັດ ພີ່ນ້ອງເອີຍ. ສ່ວນຫຼາຍໄປໄຮ່ແຕ່ໄຮ່ແຕ່ສວນ ບໍ່ມີເວລາຮອດຊິແບບແຕ່ງໜ້າແຕ່ງຕານຸ່ງເຄື່ອງງາມໆຊ້ຳ ພີ່ນ້ອງເອີຍ. ຖ້າວ່າເອົາຜົວອັນຢູ່ເຂດຊົນເຜົ່າຂອງນ້ອງເອງກໍຄືຊິບໍ່ໄດ້ແຕ່ງເນາະ. ແມ່ນ. ຖ້າເອົາເຂດອື່ນ ຫຼືວ່າແຖວອື່ນນີ້ໜ້າຈະໄດ້ແຕ່ງ ແລ້ວກໍບໍ່ໄດ້ອອກຮົ້ວອອກສວນດຸ ພີ່ນ້ອງ. ຈະນັ່ງຢູ່ແຕ່ໃນເຮືອນບໍ່? ຮ້ອນເຮືອນນ້ອງ. ຄິດເມື່ອຍຢູ່ບໍ່ຊຸນ້ອງ? ຊຸນ້ອງແບບຢູ່ໃນບ້ານ ຊຸນ້ອງຄິດເມື່ອຍຢູ່ ໂອ້ ແບບເຮັດຊຸນ້ອງນີ້ມີແຕ່ໄປວຽກຕະຫຼອດ ເຮັດວຽກຕະຫຼອດທຸກມື້ທຸກມື້ນີ້ ຄິດເມື່ອຍຢູ່ບໍ່? ຄິດຢູ່ບໍ່? ບໍ່ຄິດ. ເປັນວຽກປົກກະຕິເນາະ ນ້ອງເບວເນາະ. ເພາະມັນເຄີຍແລ້ວເນາະ. ແມ່ນ. ຄວາມຊິນເຄີຍເດ້ບ່າວໄທ. ແຕ່ ຕື່ນມາຕ້ອງແບບກຽມສິ່ງກຽມຂອງໄປໃຫ້ ເພາະວ່າຊິນເຄີຍກັບການຢູ່ແຖວພູແຖວຜາເນາະ ຢູ່ປ່າຢູ່ດົງ ໃຊ້ຊີວິດແບບນີ້ພີ່ນ້ອງເອີຍ. ຄືນ້ອງ ອາຫານການກິນນີ້ເຄີຍຊື້ບໍ່? ເດືອນໜຶ່ງນີ້ເຄີຍຊື້ຈັກເທື່ອ ປະມານວ່າ? ກໍຊື້ຢູ່ ແຕ່ວ່າບໍ່ຫຼາຍ ບໍ່ຫຼາຍເນາະ ບໍ່ໄດ້ສູ້ຊື້ເນາະ ສ່ວນຫຼາຍ ເດືອນໜຶ່ງປະມານໄດ້ບໍ່ ສອງເທື່ອເນາະ ໄດ້ບໍ່? ສອງສາມເທື່ອ ບາງທີກໍບໍ່ ລັກສະນະກໍບໍ່ມີເງິນກໍຢູ່ໄດ້ນະ ວ່າໄປຢູ່ເຂດຊົນນະບົດເຮົານີ້ ບໍ່ຕ້ອງໄປດີ້ນລົນອີ່ຫຍັງໃດ ມີແຕ່ເຮັດວຽກເຮັດງານໄປຕາມໜ້າທີ່ແຕ່ລະວຽກລະເວັນ ແລ້ວກໍແລ້ວ ແມ່ນ ຫາຢູ່ຫາກິນຕາມທຳມະຊາດ ລັກສະນະເງິນຄຳນີ້ ລັກສະນະເງິນຄຳນີ້ບໍ່ມີກໍໄດ້ ແມ່ນ ບໍ່ມີ ຂໍແຕ່ວ່າຢ່າເຈັບຢ່າໄຂ້ກໍພໍ ແມ່ນບໍ່? ແຕ່ວ່າເງິນຄຳນີ້ກໍຢາກໄດ້ຢູ່ ແຕ່ວ່າມັນບໍ່ມີ ແນວໃດເນາະ ມັນບໍ່ມີຊ່ອງທາງຫາເນາະ ບໍ່ມີຊ່ອງທາງຫາ ແລ້ວກໍຫາມາໄດ້ກໍ ແມ່ນ ສ່ວນຫຼາຍໄປຊື້ເຂົ້າ ຊື້ອັນນີ້ເບິດ. ຊະນ້ອງໄປຫາເງິນແບບໃດ ບ້ານນ້ອງ ນ້ອງຫາເງິນແບບໃດ ຢູ່ບ້ານນ້ອງ? ກໍຮັບຈ້າງແຫຼະ ຮັບຈ້າງ ງານຫຍັງນ້ອງ? ຊ່ວງນີ້ ເສຍຫຍ້າ ແບບງານໜັກໆເນາະ ງານໜັກເລີຍເນາະ. ຊ່ວງນີ້ເສຍຫຍ້າໄຮ່ຫຍ້າສວນພີ່ນ້ອງ ກັບມັນຕົ້ນເຂົາກົ່ນບໍ່ໄດ້ຕິ ເຂດບ້ານນ້ອງນະ ບ້ານນ້ອງເບວ ແລ້ວບໍ່ໄດ້ບໍ່ມັນຕົ້ນນະ? ບາງຄົນກໍຍັງ ບາງຄົນກໍແລ້ວ. ເອີ ໂອ້ຍ ບໍ່ໄດ້ມາເຫິງແລ້ວພີ່ນ້ອງເອີຍ. ເປັນໃດນ້ອງເບວ ຍັງຫຼິ້ນປີໃໝ່ຄົນດຽວບໍ່ ຫຼືວ່າມີຄູ່ມີຄອງ? ປີໃໝ່ຫຼິ້ນຄົນດຽວບໍ່ ຫຼືວ່າຫຼິ້ນກັບ? ບໍ່ໄດ້ຫຼິ້ນປີໃໝ່ ບໍ່ໄດ້ຫຼິ້ນເລີຍ. ບໍ່ໄດ້ຫຼິ້ນ ແມ່ນ ເອີ ອ້າວ ນ້ອງໄປໃສຊະ? ຢູ່ເຮືອນ ຢູ່ເຮືອນ. ເອົາ ຄືບໍ່ໄປຫຼິ້ນຊະ ປີລະເທື່ອແລ້ວເຂົາວ່າໄດ໋. ບໍ່ມີເງິນ. ເອີ ບໍ່ມີເງິນກັບບໍ່ມີຄົນພາໄປຫຼິ້ນບໍ່? ແມ່ນ. ບໍ່ມີບໍ່ຜູ້ບ່າວນ້ອງ? ບໍ່ມີ. ເອີ ຄິດວ່າມີຜູ້ບ່າວພາໄປ ບໍ່ມີເນາະ. ສ່ວນຫຼາຍຄືໃນເຂດຊົນນະບົດເຮົານີ້ ຜູ້ໃດມີຜູ້ບ່າວຍາມປີໃໝ່ເຂົາໄປກັບແຟນແມ່ນບໍ່? ແມ່ນ. ໂອ້ ພີ່ນ້ອງເອີຍ ແຕ່ວ່ານ້ອງບໍ່ມີເນາະ. ແມ່ນ ກໍເລີຍໄດ້ຢູ່ເຮືອນ. ຍັງໂສດ ໄປຫຼິ້ນພີ່ນ້ອງ ງາມປານນີ້ ປະໃຫ້ຢູ່ຄົນດຽວໄດ້ແນວໃດພີ່ນ້ອງເອີຍ. ຄັນເບົາຜູ້ໄທ ຫຼືເບົາໄກ່ຂວ້າງສອງໄດ້ນີ້ ຊິຂວ້າງຮອດສາມຮອດສີ່ພຸ້ນເດ້ພີ່ນ້ອງ. ແຕ່ມັນຂວ້າງບໍ່ໄດ້ຊື່ເນາະ ເບົາໄກ່ເນາະ. ແມ່ນມັນເອີ ເອີ ນ້ອງເວ ນ້ອງເວົ້າອີ່ຫຼີບໍ່ວ່າບໍ່ໄດ້ໄປຫຼິ້ນໃສນ້ອງເບວ? ແມ່ນແທ້ບໍ່? ແທ້ບໍ່? ບໍ່ໄດ້ໄປອີ່ຫຼີ? ບໍ່ໄດ້ໄປ. ເອີ ຢູ່ເຮືອນເຮັດວຽກຄືເກົ່າ. ແມ່ນ. ເອີ ພີ່ນ້ອງເອີຍ ເພາະວ່າສ່ວນຫຼາຍຄັນມີແຟນແລ້ວໄປນຳແຟນ ເຂົາເຈົ້າແຖວເຂດຊົນນະບົດ ຖ້າບໍ່ມີແລ້ວກໍຄືວ່າຢູ່ເຮືອນຢູ່ຊານນຳພໍ່ນຳແມ່ເຮັດວຽກ ພີ່ນ້ອງເອີຍ. ນ້ອງເບວເພິ່ນວ່າປີໃໝ່ກໍບໍ່ໄດ້ໄປຫຼິ້ນນຳໝູ່ ຍ້ອນວ່າບໍ່ມີຊູ້ມີແຟນ ຫຼືວ່າບໍ່ມີຄົນພາໄປຫຼິ້ນ. ນ້ອງຢາກໄປຢູ່ຕິນ້ອງເບວ ຄັນມີຄົນພາໄປຫຼິ້ນນະ? ຢາກ ຢາກເລີຍເນາະ ອັນນີ້ບໍ່ມີຄົນພາໄປພີ່ນ້ອງເອີຍ. ຈັກໜ້ອຍ FC ເພິ່ນຊິວ່າຄືບໍ່ແຊັດຫາອ້າຍ ອ້າຍຊິພາໄປວ່າ ໃຫ້ FC ເພິ່ນພາໄປ. ສ່ວນຫຼາຍເຂົາໄປຫຼິ້ນທາງໃດນ້ອງເບວ? ຢູ່ນີ້ ທາງຕາໂອ້ຍ ທາງແກ້ງລີນ ເຊໂປນ. ອໍ ທາງຢູ່ນ້ຳແກ້ງ ນ້ຳອີ່ຫຍັງເນາະ ເມືອງຕາໂອ້ຍບໍ່ ພີ່ນ້ອງເອີຍ. ບ່ອນຫຼິ້ນກໍຫຼາຍຢູ່ ແຕ່ວ່າຍັງຂາດຄົນພາໄປຫຼິ້ນນັ້ນນີ້ ເພິ່ນວ່າ ພີ່ນ້ອງເອີຍ. ກໍຖືວ່າເວົ້າເລື່ອງສະຖານະກໍຍັງຄືເກົ່າ ພີ່ນ້ອງເອີຍ ຍັງໂສດຄືເກົ່າ ມາເທົ່າໃດກໍຍັງໂສດຢູ່. ຄັນມື້ໃດເຮົາບໍ່ໄດ້ໄປຖ່າຍນ້ອງ ກໍສະແດງວ່ານ້ອງມີຄູ່ມີຄອງນະ ພີ່ນ້ອງເອີຍ. ອັນນີ້ເຮົາກໍໄດ້ໄປຕະຫຼອດຢູ່ ປະມານທິດສອງທິດໄປຫານ້ອງເທື່ອໜຶ່ງ. ຖືວ່າຖາມຂ່າວຖາມຄາວນ້ອງກະປະມານນີ້ພີ່ນ້ອງ ແລ້ວເຮົາກໍຊິຫາເຮັດຢູ່ເຮັດກິນກ່ອນ. ເບິ່ງຖ້າຕິດຕາມໃນຄລິບຕໍ່ໄປພີ່ນ້ອງ. ຢູ່ດີມີແຮງເບິດສູ່ຄົນ. ບາຍບາຍແນ່ນ້ອງເບວ.